ໂອ້ ບໍ່ທຳມະດາເລີຍເນາະ ອາການຂ້ອນຂ້າງໜັກເນາະ ມີບັນຫາຢູ່ L3 ຫາ L4 L4 ຫາ L5 ນີ້ໜັກແຮງ ແລ້ວກະ L5 ຫາ S1 ຕອນນີ້ອາການເປັນຈັ່ງໃດ? ນັ່ງດົນເປັນຈັ່ງໃດ? ນັ່ງດົນ ຖ້າເຮົາບໍ່ໃສ່ເຂັມຂັດນະ ມັນກໍຈະເຈັບ. ເຈັບເນາະ ເຈັບ ມຶນລົງກົ້ນລົງຂາ. ມຶນລົງຂາ ແມ່ນລະ. ຢືນດົນເດ? ຢືນດົນຄືກັນ ກໍເຈັບຄືກັນ. ຍ່າງເດ? ຍ່າງກໍເຈັບ. ນອນເດ? ນອນນີ້ກໍທຳມະດາ ຕ້ອງເຈັບຄືກັນ. ເຈັບຄືກັນເນາະ. ເຈົ້າ. ນອນບໍ່ເຖິງທ່າກໍເຈັບ. ປາຍຕີນຈະມຶນ ແລ້ວມັນຈະຈັງເປັນບາງເທື່ອ ຈັງ. ເຈົ້າ ນີ້ເນາະ ເພິ່ນອາການຂອງເຄສໜັກ ຕາມເບິ່ງຟິມເອັກຊະເຣແລ້ວເນາະ. ໝໍສັ່ງຜ່າຕັດແລ້ວບໍ່ນີ້? ສັ່ງແລ້ວແຕ່ບໍ່ຍອມຜ່າ. ສັ່ງແລ້ວແຕ່ບໍ່ຍອມຜ່າເນາະ. ແມ່ນ. ໂອເຄ ວັນນີ້ເຮົາຊິທຳການຈັດກະດູກໃຫ້ເພິ່ນເນາະ ແລ້ວມາຕິດຕາມເບິ່ງວ່າອາການຂອງເພິ່ນຊິເປັນແນວໃດ. ມາ ມາ ໂອເຄ. ທຳມະດາເຈົ້າ. ເປັນຈັ່ງໃດອ້າຍ ຫຼັງຈາກຈັດກະດູກໄປແລ້ວ? ກໍຮູ້ສຶກເບົາຄີງຂຶ້ນມາເດ້. ເບົາຄີງຂຶ້ນເນາະ ໂລ່ງໄປແດ່ແລ້ວບໍ່ ແຖວແອວ ແມ່ນໆ ແຖວຂາ. ເຈົ້າ. ກໍຮູ້ສຶກດີຂຶ້ນຫຼາຍ. ດີຂຶ້ນຫຼາຍເນາະ. ເຈົ້າ ເຈົ້າ. ນີ້ແຫຼະເນາະ ເພິ່ນໃນຟິມເອັກຊະເຣເນາະ ຄືອາການເພິ່ນໜັກຢູ່ L4 ຫາ L5 ເນາະ ລະດັບຂັ້ນທີ່ວ່າໝໍເພິ່ນສັ່ງຜ່າຕັດແລ້ວ ມາຈັດກະດູກຄັ້ງແລກເນາະ. ອັນນີ້ເພິ່ນຊິໄດ້ມາອີກຢູ່ປະມານ 2 ອາທິດ ມາໃໝ່ເນາະ ແລ້ວມາຕິດຕາມອາການອີກເບິ່ງບາດໜຶ່ງວ່າ ຫຼັງຈາກນີ້ຫາມື້ນັ້ນເພິ່ນຊິດີຂຶ້ນຢ່າງໃດ. ຄືແຕ່ມື້ນີ້ນີ້ກໍຖືວ່າດີຂຶ້ນຫຼາຍແລ້ວເນາະ. ເຈົ້າ. ຮູ້ສຶກວ່າດີຂຶ້ນຫຼາຍ. ເຈົ້າ. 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 ມີແຕ່ວ່າຕິດຕາມນຳກັນເນາະ. ໃຜທີ່ມີບັນຫາແບບເພິ່ນ ສົນໃຈຢາກຈັດກະດູກແບບນີ້ເນາະ ສາມາດຕິດຕໍ່ ແລ້ວກະຈອງຄິວເຂົ້າມາໄດ້ເຈົ້າ.